ແກ່ອັນນີ້ອອກມານາພີ່ນ້ອງ. ແມ່ລີບວ່າໃຫ້ແກ່ອອກມາໃສ່ຄອງນີ້ພີ່ນ້ອງ. ສົງໄສເພິ່ນຊິເອົາມາໃຫ້ອັນຫອຍຈັບ ສົງໄສນະ ກ້ານພ້າວພີ່ນ້ອງ. ປາມັນຢູ່ອີກ ຈົມຢູ່ບໍ່ ຈົມຕິເນາະ ບໍ່ຈົມເນາະ. ໃສ່ກ້ານພ້າວພີ່ນ້ອງ ຝົນຕົກ ໂອ້ຍ ປາສົດ. ນີ້ ເອົາມາໃສ່ຄອງແດ່ ປາບໍ່ອ້ອຍ ສ່ວນຫຼາຍມັນມານີ້ພີ່ນ້ອງ ຕອນເກືອລະ ຫຼາຍຄົນວ່າມັນໜ້ອຍລົງ ຄືມັນມາຢູ່ພີ້ເບິດ ມາຫາກິນຜັກກິນ ມາຫາກິນຜັກຂ້ອຍເບິດເລີຍ ຜັກຕົງຜັກຕົບນີ້ມັນກິນເບິດເລີຍພີ່ນ້ອງ ຜັກກະເສດກະເບິດເລີຍ ມັນກິນຫ້ຽນເບິດເລີຍ ຜັກບົ້ງຫ້ຽນເບິດເລີຍ ເຫຼືອແຕ່ຫົວອາຫານບັດນີ້ ຜັກບົ້ງທີ່ເຮົາປູກນະ ມັນກໍຕາຍເບິດແລ້ວພີ່ນ້ອງ ຢູ່ພຸ້ນກໍແມ່ເຖົ້າມາລາຕັດໄປໃຫ້ງົວແລ້ວ ແລ້ວກໍເບິດ ມີແຕ່ໄປເກັບເອົານຳເພິ່ນ ເພິ່ນວ່າບັດນີ້ ເພິ່ນມາຕັດໄປໃຫ້ງົວ ແລ້ວຂອງເພິ່ນກໍຈັກຍັງເປັນຫຍັງ ຜັກບົ້ງບໍ່ອ້ອຍນະ ຕາຍນຳ ປາກິນນຳເນາະ ປູກບໍ່ຫຼາຍປານໃດ. ໄປ ໄປຫາເກືອປາກັນພີ່ນ້ອງ ດຽວຊິເອົາຫົວອາຫານມາເກືອປາໃຫ້ທຸກຄົນເບິ່ງເດີພີ່ນ້ອງ ແຕ່ວ່າຝົນຕົກຕອນ ມັນບໍ່ຄ່ອຍຢາກກິນປານໃດຄັນຝົນຕົກເນາະ. ບັນຍາກາດບ້ານສວນຂ້ອຍ ໂອ້ຍເນາະ ເຫຼືອແຕ່ແອ້ມໜຶ່ງພີ່ນ້ອງ ແອ້ມກໍໃສ່ກະຈົກ ປ່ອງອ້ຽມ ແລ້ວກໍໃສ່ປະຕູ ບໍ່ໃຫ້ຊ່າງມາແອ້ມ ຊ່າງວ່າ ຖະໜົນຫົນທາງເປື້ອນພີ່ນ້ອງ ກໍເລີຍບໍ່ໄດ້ມາ ເພິ່ນວ່າມັນຍາກ ມັນໄກເດ້. ສະບາຍດີເດີພີ່ນ້ອງເນາະ ເພາະວ່າຫົນທາງທີ່ສ້າງມານະໄກພີ່ນ້ອງ ບ້ານເຂົາເຈົ້າຢູ່ພຸ້ນ ຢູ່ໜອງບົວເນາະ ຫຼາຍກິໂລເຕີບ ເພື່ອເຂົາເຈົ້າຊິທ່ຽວຂຶ້ນມາ ທາງເປື້ອນແນວນີ້ມັນໃຫ້ກໍເສຍເວລາໄປເດ້. ສົມມຸດວ່າເຂົາເຈົ້າທ່ຽວ 7 ໂມງ ຊິຮອດພີ້ກໍປະມານ 9 ໂມງເດ້ ເພື່ອທ່ຽວໄປທ່ຽວມາ ມັນກໍໃຊ້ເວລາຫຼາຍ ເປືອງນ້ຳມັນ ເຂົາເຈົ້າກໍເລີຍວ່າ ເອີ ຖ້າໄປແລ້ວເຂົ້າຊະ ຈັ່ງເຮັດທີດຽວ ເພິ່ນວ່າເນາະ ກໍເລີຍຖ້າໄປແລ້ວເຂົ້າພີ່ນ້ອງ. FC ຜູ້ໃດຢາກມາທ່ຽວກໍ ຖ້າ FC ຜູ້ໃດຢາກມາທ່ຽວນະ FC ບອຍຜູ້ໃດຢາກມາທ່ຽວກໍຖ້າບ້ານສວນບອຍແລ້ວກ່ອນເດີພີ່ນ້ອງ. ຜູ້ໃດທີ່ມັກບັນຍາກາດບ້ານສວນແບບບອຍເນາະ FC ຫຼາຍຄົນເພິ່ນມັກບັນຍາກາດແບບບ້ານສວນ ແລ້ວກໍມັກເຮືອນບ້ານສວນແບບຄືຂອງບອຍ ເປັນຕາຊິຢູ່ເຢັນເພິ່ນນະພີ່ນ້ອງ. ເຢັນພີ່ນ້ອງ ຍາມຮ້ອນຊ່ວງເດືອນ 5 ເດືອນ 6 ນະ ບອຍນັ່ງຢູ່ເທິງບ່ອນອັນເກີຍນະ ລະບຽງນະ ເຢັນເດ້ ເຢັນກວ່າຢູ່ລຸ່ມດ້ວຍຊ້ຳເນາະ ເພາະວ່າຢູ່ລຸ່ມນີ້ຮ້ອນກວ່າຢູ່ເທິງຊ້ຳ ເພາະວ່າຢູ່ເທິງນະມຸງກະເບື້ອງພີ່ນ້ອງ. ບອຍກໍຄິດຖືກເຕີບແລ້ວທີ່ມຸງກະເບື້ອງເນາະ ເຢັນແບບຢູ່ໄດ້ທັງລຸ່ມຢູ່ໄດ້ທັງລ່າງພີ່ນ້ອງເນາະ ສະບາຍ. ຜູ້ໃດມັກບັນຍາກາດແບບນີ້ກໍດຽວເຮືອນບອຍແລ້ວກ່ອນພີ່ນ້ອງ ຈັ່ງມາທ່ຽວ ຈັ່ງມານອນເນາະ. ຜູ້ໃດຢາກມານອນກໍມານອນໄດ້ພີ່ນ້ອງ ຍິນດີຕ້ອນຮັບເບິດສູ່ຜູ້ສູ່ຄົນເນາະ ບໍ່ວ່າ FC ທາງໄທຫຼືທາງລາວກໍພ້ອມຕ້ອນຮັບທຸກຄົນພີ່ນ້ອງເນາະ. ຂໍໃຫ້ເຮືອນບອຍແລ້ວເດີ ເພາະເຮືອນບອຍກໍເຮັດສອງຫ້ອງເດ້ ເພື່ອຮັບແຂກຫ້ອງໜຶ່ງ ແລ້ວກໍຫ້ອງເຈົ້າຂອງນອນຫ້ອງໜຶ່ງເນາະ. ແລ້ວຜູ້ໃດມັກບັນຍາກາດຕູບກໍມາຢູ່ນີ້ພີ່ນ້ອງ. ແລ້ວກໍມີ FC ເພິ່ນເປັນຫ່ວງບອຍພີ່ນ້ອງເນາະ ບອຍພັກຜ່ອນບໍ່ພຽງພໍ ບອຍພັກຜ່ອນແດ່ເດີເນາະ. ຈັ່ງໃດກໍຂອບຄຸນຂອບໃຈ FC ເບິດສູ່ຜູ້ສູ່ຄົນເດີເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ບອຍຕະຫຼອດມາເນາະພີ່ນ້ອງ ຕັ້ງແຕ່ເຮັດຄລິບມາເນາະ. ຖ້າບໍ່ມີທຸກຄົນ ບອຍກໍຄືຊິບໍ່ມີກຳລັງໃຈເຮັດຄລິບຕໍ່ເນາະ ກໍມີກຳລັງໃຈສູ້ຕໍ່ເດີພີ່ນ້ອງ. ແລະມື້ນີ້ບອຍກໍອອກມາຫຼິ້ນນາ ອອກມາຖ່າຍຄລິບ ອອກມາເຮັດວຽກເນາະ ວ່າຊິແອ້ມແປ້ນໃຫ້ໝູເນາະ ວ່າຊິແປງຄອກໝູອີກໜ້ອຍໜຶ່ງຫັ້ນລະ ແຕ່ຈັ່ງຊິນອນ ຄິດວ່າຄືຊິບໍ່ໄດ້ນອນເວັນດອກມື້ນີ້. ມື້ຄືນນີ້ກໍແທບຊິບໍ່ໄດ້ນອນເນາະ ໄດ້ນອນປະມານຊົ່ວໂມງສອງຊົ່ວໂມງນີ້ແຫຼະ ສອງມື້ນີ້ລະ ທີ່ວ່າບໍ່ໄດ້ພັກຜ່ອນເນາະ. ບອຍກໍຢາກພັກຜ່ອນຢູ່ພີ່ນ້ອງ ກໍມີແມ່ເພິ່ນຜູ້ໜຶ່ງເພິ່ນແຊັດມາວ່າ ພັກຜ່ອນແດ່ເດີບອຍ ຄຸນເຈົ້າຂອງ ດູແລເຈົ້າຂອງ. ບອຍກໍຢາກດູແລເຈົ້າຂອງຢູ່ພີ່ນ້ອງ ແບບ ແຕ່ວ່າງານທີ່ເຮົາເຮັດນະ ມັນຈຳເປັນຕ້ອງໄດ້ເຮັດເດ້ພີ່ນ້ອງ. ຄັນບອຍບໍ່ເຮັດກໍຄື ມັນກໍຊິຍາກໄປທາງລູກເມຍແມ່ເຖົ້າຈັ່ງຊີ້ເດ້ ຄືມັນເປັນໜ້າທີ່ຂອງບອຍນະພີ່ນ້ອງ. ບອຍກໍເລີຍຕ້ອງໄດ້ເຮັດພີ່ນ້ອງ ເມື່ອຍສ່ຳໃດກໍຕ້ອງໄດ້ອົດເອົາເນາະ ເພາະເຮົາກໍເປັນຫົວໜ້າຄອບຄົວ ຕ້ອງດູແລທຸກຢ່າງ ເພາະວ່າແຕ່ລະເດືອນນີ້ບອຍຕ້ອງຫາເງິນໃຫ້ໄດ້ ບອຍຕັ້ງເປົ້າໄວ້ເດ້ພີ່ນ້ອງ. ຄືບອຍຖ່າຍຄລິບລົງແຕ່ລະເທື່ອ ແຕ່ລະຄລິບ ແຕ່ລະຄລິບນີ້ ຄືບອຍຕັ້ງເປົ້າໄວ້ເດ້ ແຕ່ລະເດືອນໃຫ້ໄດ້ເງິນສ່ຳນີ້ ມັນຈັ່ງຊິກຸ້ມພາລະ ກຸ້ມປາກກຸ້ມທ້ອງລູກເມຍເດ້. ບອຍຊິຕັ້ງເປົ້າໄວ້ເດືອນລະ 30,000 ພີ່ນ້ອງ ເວົ້າຕົງໆຊະ ພະຍາຍາມຫາເງິນແຕ່ລະເດືອນໃຫ້ມັນໄດ້ປະມານນີ້ ຈັ່ງຊິພໍຄ່າໃຊ້ຈ່າຍໃນຄອບຄົວ. ມັນກໍຫຼາຍຢ່າງພີ່ນ້ອງ ຄ່າກັບເຂົ້າກັບນ້ຳເນາະ ຄ່າໄຟ ສະເພາະຄ່າໄຟນີ້ ທັງຢູ່ບ້ານ ແລ້ວກະບອຍນີ້ຈ່າຍຄ່າໄຟສາມບ່ອນພີ່ນ້ອງ ຈ່າຍຢູ່ບ້ານສວນນີ້ບ່ອນໜຶ່ງ ແລ້ວກະຈ່າຍຢູ່ເຮືອນໃນບ້ານບ່ອນໜຶ່ງ ແລ້ວກະຊ່ອຍແມ່ນ້ອງເມຍເພິ່ນອອກຄ່າໄຟຊ່ອຍເພິ່ນອີກບ່ອນໜຶ່ງ ເປັນສາມບ່ອນພີ່ນ້ອງເນາະ. ແລ້ວກະບາດນີ້ຄ່ານົມ ຄ່າແພມເພີດເນາະ ແລ້ວກະຄ່າກັບເຂົ້າກັບນ້ຳເຮົາອີກ ແລ້ວກະຄ່າກັບເຂົ້າກັບນ້ຳລູກ ເພາະວ່າລູກກໍຊິໄດ້ຊື້ກັບເຂົ້າກັບນ້ຳແຕກຕ່າງກັນພີ່ນ້ອງ ເຄື່ອງປົງເຄື່ອງປຸງອີ່ຫຍັງກະ ເຄື່ອງທີ່ນ້ຳມົງນ້ຳມັນເຮັດອາຫານໃຫ້ລູກກໍຄືແຍກເປັນຂອງເດັກຕ່າງຫາກ ຂອງເດັກກໍຊິແພງກວ່າຂອງຜູ້ໃຫຍ່ເນາະ. ແລ້ວກໍຄ່ານົມ ດຽວນີ້ອາລິດກິນນົມກ່ອງພີ່ນ້ອງ ແກັດໜຶ່ງ 500 ນົມກ່ອງຂອງອາລິດ ແຕ່ວ່າແກັດໜຶ່ງນີ້ບໍ່ຮອດທິດເນາະ ລວມແລ້ວລວມເດືອນກໍຊິຕົກຢູ່ຫຼາຍພັນຢູ່ ສະເພາະຄ່ານົມເນາະ ປະມານນີ້ພີ່ນ້ອງ ບອຍພັກບໍ່ໄດ້ເນາະ. ແຕ່ວ່າຈັ່ງໃດກໍຂໍຂອບຄຸນ FC ເດີເນາະ ທີ່ເປັນຫ່ວງເນາະ ທີ່ເປັນກຳລັງໃຈໃຫ້ຕະຫຼອດມາພີ່ນ້ອງ. ບອຍກໍສ່ຳນີ້ກໍມີແຮງໃຈ ແລ້ວກໍບໍ່ເມື່ອຍເດ້ ແບບວ່າເຮົາເມື່ອຍສ່ຳໃດກໍຍັງມີແບບຄອບຄົວ ມີອ້າຍເອື້ອຍນ້ອງ ມີ FC ໃຫ້ກຳລັງໃຈນີ້ ມັນກໍມີແຮງສູ້ຕໍ່ເດ້. ສ່ຳນີ້ເຮົາກໍແບບ ມັນຊື່ນໃຈນະພີ່ນ້ອງ ເຮົາກໍມີແຮງຖ່າຍຄລິບຈັ່ງຊີ້ນະເນາະ. ສ່ວນຕູບຂ້ອຍກໍຍັງບໍ່ໄດ້ມານັ່ງຈັກເທື່ອເລີຍ ຕັ້ງແຕ່ແລ້ວ. ດຽວຊິເອົາຫົວອາຫານໄປເກືອກ່ອນ ມີແຕ່ໝາມານອນ ເຫັນບໍ່? ບໍ່ແມ່ນໝາຂ້ອຍດອກພີ່ນ້ອງ ໝາແມ່ເຖົ້າລີ ໝາແມ່ເຖົ້າລີມານອນ ມັນລອຍມາຍາມຄົນບໍ່ຢູ່ເດ້ ມານອນ. ຊ່ວງທີ່ມັນເຢັນມັນຄັກ ແລ້ວມັນກໍມານອນ ໝາກໍມັນມັກບ່ອນເຢັນເດ້. ມາເບິ່ງປາຂອງບອຍພີ່ນ້ອງ ໃຫ້ເພິ່ນໃສ່ຖ່າຍຄລິບໃຫ້. ສຸດຍອດເດີ ເມັດຫົວອາຫານກໍມີສາມໄຊພີ່ນ້ອງ ມີສາມໄຊ ໄຊນ້ອຍ ໄຊກາງ ໄຊໃຫຍ່ເນາະ ປົນກັນ. ດຽວຊິລອງເກືອໃຫ້ພີ່ນ້ອງເບິ່ງ. ມາລູກມາ ສະລອຍຕຶກໄປກິນຫຼາຍເທື່ອລະ ສະລອຍຕຶກສາມເທື່ອລະ ມັນກໍເລີຍຢາກແຫ່ແດ່ໜ້ອຍໜຶ່ງ. ປົກກະຕິບອຍມາຕຶກເອົານຳ ບອຍຊິຕຶກດຳບາດ ຕຶກສອງເທື່ອ ບໍ່ເກີນນີ້. ສະລອຍຕຶກວົນໄປວົນມາ ມັນກໍຢາກແຫ່. ປາຫຍັງລູກ ປາຫຍັງນະ? ໂອ້ຍ ລູກປານິນບໍ່ນະຫຳ? ເບິ່ງຊາຍດູ ນ້ອຍນະ ນັ້ນໆ ລູກປານິນ ລູກປານິນ ປາຕະພຽນນະ. ຮະ? ຄືລູກປານິນ ເນາະ. ໂອ້ຍ ປານິນໄດ້ລູກລະ. ປາຕະພຽນນະ ຂອງປາຕະພຽນຂ້ອຍນະ ຄືມັນກໍຄືຊິໄດ້ລູກແລ້ວລະພີ່ນ້ອງ ເພາະວ່າຕອນນັ້ນເຮົາຕຶກຕອນນັ້ນມັນຍັງງາມຢູ່ ມັນຍັງທ້ອງ. ໂອ້ ຕວມຕຽມ ຕວມຕຽມ ບໍ່ຄ່ອຍມາກິນປານໃດພີ່ນ້ອງ ມັນຝົນຕົກແລ້ວບໍ່ຄ່ອຍມາເນາະ. ຄືປາດຸກໄດ໋ ປາດຸກນີ້ແລ່ນມາໃສ່ລະພຽງນະ. ມາເບິ່ງຂ້າງນີ້ພີ່ນ້ອງ ບາດນີ້ ດຽວບອຍຊິເກືອໃຫ້ເບິ່ງ. ໂອ້ ມັນຕວມໆຢູ່ພຸ້ນ. ປາມັນໂຕໃຫຍ່ ປາມັນໂຕໃຫຍ່ ມັນບໍ່ຄືຕອນຍັງນ້ອຍ ຕອນຍັງນ້ອຍມັນຊິລອຍມາຈິລັບ ຈິລັບເນາະ ມັນໃຫຍ່ ມັນໂດດສວບ ໂດດສວບເລີຍ. ຝົນຕົກບໍ່ຄ່ອຍມາເຫັນກິນພີ່ນ້ອງ. ພຸ້ນ ມັນໄປຫຼີກຢູ່ເບິດ ມັນຍັງແຫ່ຢູ່. ຫຼາຍຄົນວ່າປາບອຍຄືເຫຼືອໜ້ອຍແທ້ ສະລອຍຕຶກແຫ່ເອົາໄປກິນພີ່ນ້ອງ ກວນມັນລະມັນຊິບໍ່ຄ່ອຍມາ ມັນຊິຢ້ານ. ພຸ້ນແຫຼະ ປະມານ 4-5 ມື້ເນາະ ມັນຈັ່ງຊິຊິນ ມັນຈັ່ງຊິບໍ່ຢ້ານ. ອັນນີ້ມັນຍັງຢ້ານຄົນຢູ່ ມັນໄປລີ້ຢ່າງດຽວເລີຍ. ປາຕະພຽນທີ່ເຮົາຊື້ມາປ່ອຍໃໝ່ເປັນຖົງລະສີ່ຫ້າຖົງນະ ປະມານສ່ຳ 2 ນິ້ວນີ້ ໃຫຍ່ແລ້ວ. ຂ້ອຍຫາກະເຫັນເດ້ນີ້ ຂ້ອຍບໍ່ໄດ້ເຂົ້າມາສວນແຕ່ເຫິງລະ ຕັ້ງແຕ່ໄປຮັບ FC ແມ່ເຖົ້າອຳມາລາເນາະ. ຫຼາຍຄົນວ່າຢາກເຫັນໜ້າ FC ຢາກເຫັນໜ້າ FC ພີ່ນ້ອງ. ລາວຊື່ພີ່ແນນພີ່ນ້ອງເນາະ ລາວມາຈາກຫຍັງ ເກາະສະໝຸຍ. ລາວຢາກມາທ່ຽວ ຢາກມາເບິ່ງບັນຍາກາດບ້ານສວນ ຢາກມາເບິ່ງບັນຍາກາດທົ່ງນາ ຍ້ອນຍຸກໄປສະໄໝແຕ່ກີ້ລາວວ່າ ເພາະວ່າລາວກັບແຕ່ກີ້ລາວກໍວ່າລາວເປັນລູກຊາວໄຮ່ຊາວນາຄືກັນພີ່ນ້ອງ ແລ້ວລາວກໍ ຝັ່ງໄທມັນບໍ່ມີເລີຍເດ້ ແບບຍັງບ້ານນອກອີ່ຫຼີອີ່ຫຼໍນັ້ນນະ ແບບຄືບັນຍາກາດແບບນີ້ມັນບໍ່ມີແລ້ວພີ່ນ້ອງ ຝັ່ງໄທເນາະ ຝັ່ງໄທມັນແບບນີ້ນະ ຄືຊິມີປະມານ 30 ປີ 40 ປີທີ່ແລ້ວແລ້ວເນາະ. ຊຸມື້ນີ້ກະບ້ານເຮົາກະຍັງຄືເກົ່າພີ່ນ້ອງ ຍັງແບບເປັນທາງດິນດຳ ດິນຕົມ ດິນແດງຊີ້ເດ້ ບັນຍາກາດແບບບ້ານນອກ ບ້ານນອກເຮົາກິນກັບເຂົ້າກັບນ້ຳ ກິນອາຫານຕາມທຳມະຊາດ ມັກທາງນີ້ເນາະ ກັບປົກກະຕິເນາະ ຂອງຄົນເຮົາແບບຄິດຮອດຄວາມຫຼັງເນາະ ຄື FC ເບິ່ງຢູ່ໄທ ເຂົາເຈົ້າເຮັດງານຢູ່ໄທ ເຂົາເຈົ້າກໍຄິດຮອດບ້ານຈັ່ງຊີ້ເດ້ພີ່ນ້ອງ ກໍເບິ່ງຄລິບເຮົາພໍຫາຍເຫງົາຫັ້ນນະ ເວລາເຮົາໄປຫາຢູ່ຫາກິນຈັ່ງຊີ້ນະ. ບອຍກໍເຂົ້າໃຈເດ້ ສະໄໝບອຍເຮັດງານຢູ່ກຸງເທບກະ ແມ່ກັບພໍ່ຂ້ອຍລາວມັກເບິ່ງຄລິບພໍ່ເຖົ້າບອຍພີ່ນ້ອງ ແຕ່ກີ້ພໍ່ກັບແມ່ຂ້ອຍໃຫ້ຂ້ອຍເບິ່ງ ຕອນນັ້ນ ຕອນສະໄໝຂ້ອຍຍັງເຮັດງານຢູ່ພຸ້ນນະ ເບິ່ງຄລິບພໍ່ເຖົ້າບອຍກັບພໍ່ເຖົ້າໝີແຕ່ກີ້ ຕອນນັ້ນຊິມີພໍ່ເຖົ້າບອຍແລ້ວເຮັດຄລິບກ່ອນໝູ່ ກໍບໍ່ໄດ້ຄິດບໍ່ໄດ້ຝັນວ່າຊິໄດ້ມາເປັນເຂີຍຢູ່ພີ້ອີກເດ້ ຫາກເຄີຍເບິ່ງຄລິບລາວຢູ່ແຕ່ກີ້ ກັບພໍ່ເຖົ້າບອຍ ພໍ່ເຖົ້າໝີ ກໍບໍ່ໄດ້ຄິດວ່າຊິໄດ້ມາເປັນຫຼານເຂີຍລາວ ບໍ່ໄດ້ຮູ້ເລື່ອງເດ້ພີ່ນ້ອງ ບໍ່ໄດ້ຮູ້ວ່າຄອບຄົວລາວເຮັດຢູທູບເນາະ ບໍ່ຮູ້ເດ້. ປາ ດຽວຊິພາໄປເກືອປາດຸກ ປານີ້ຂ້ອຍມັນບໍ່ຄ່ອຍມາກິນພີ່ນ້ອງ ເກືອຫຼາຍແລ້ວມັນຊິເນົ່າເນາະ. ອ່ະ ບອຍຕັດຫຍ້າໄປມື້ນັ້ນນະ ຍາວອີກແລ້ວພີ່ນ້ອງ ຍາວ ຕົ້ນບັກຫຸ່ງບອຍຕັດໄປຫຼາຍຕົ້ນເຕີບເດ້ ຈົ່ງໄວ້ແຕ່ແຖວນີ້ ກິນງາມ ຄືມັນບໍ່ຄ່ອຍງາມ ບອຍຕັດຖິ້ມ ເຮົາບໍ່ໄດ້ກິນໝາກຊ້ຳ ອັນນີ້ກໍຈະຄືມັນຢາກຕາຍນີ້ພີ່ນ້ອງ. ຜູ້ໃດປູກບັກຫຸ່ງເປັນນະ ແນະນຳວິທີປູກເດີພີ່ນ້ອງ ເຮັດແນວໃດເນາະ ບໍ່ໄດ້ກິນໝາກເລີຍ ບັກຫຸ່ງປີນີ້ມີແຕ່ໄດ້ຊື້. ຖ້າເບິ່ງປາດຸກຂ້ອຍເດີ ຂ້ອຍຊິຫວ່ານໃຫ້ເບິ່ງເນາະ ແຕກສາກເລີຍເດ້ ມາຈົບເລີຍ. ຖ້າເບິ່ງເດີ ມັນມາແບບຈະຄືຫິວກະຫາຍ ມັນໂດດສວບ ບອບໆໆໆເລີຍ. ນີ້ ຢ່າລົງ ຄືເຮັດຄາຍໜ້າຂ້ອຍແທ້. ກິນແລ້ວແມ່ລູກ ນີ້ ຄືມາເຮັດຄາຍໜ້າພໍ່ແທ້ບັດນີ້ ບໍ່ໃຫ້ FC ເບິ່ງ. ໂອ້ ນີ້ແຫຼະ ຊິເອົາມັນຂຶ້ນມາປີ້ງນະ ຄັນແນວນີ້. ມາໂຊໂຕແດ່ລູກ ໂຊໂຕແດ່. ໂອ້ ເຫັນມັນບອນຢູ່ໃນແຄມ ມັນອີ່ມບໍ່? ຄັນຝົນຕົກມັນບໍ່ຄ່ອຍມາກິນເດ້. ແມ່ນອີ່ຫຼີ ຄອນໄຊ ເຮັດຄາຍໜ້າຄັກ. ມັນບໍ່ໄດ້ອອກພີ່ນ້ອງ ຈັກມັນອອກຫຼືບໍ່ອອກ ແຕ່ວ່າເຫັນແຕ່ຫົກໂຕ ເຈັດໂຕນີ້ແຫຼະ. ປາເຮົາດຸກເຮົາສອງຖົງ ມັນໜ້າຊິມີຫຼາຍກວ່ານີ້ ແຕ່ວ່າບໍ່ຮູ້ ແຕ່ວ່າເຫັນຫົກເຈັດໂຕນີ້ ມັນໄປອອກເບິດວ່າຈັກ. ປາອີສົບກໍເຫັນຢູ່ ປາອີສົບເຫັນຢູ່ສີ່ຫ້າໂຕນີ້ແຫຼະ. ປາອີສົບສອງຖົງ ປາອີສົບນີ້ບໍ່ອາຍກໍແຊບຢູ່ພີ່ນ້ອງ ແຕ່ວ່າເສຍແຕ່ມັນ ຈັກແນວໃດນະ ຫົວມັນ ສົບມັນໂປໆເນາະ ແຕ່ວ່າກັບເວລາຊອກເກັດນະ ມັນຊອກເກັດຍາກ. ມັນຂຶ້ນມາ ນີ້ໆ ຊູມເຂົ້າໄປຫັ້ນ ມັນຢ້ານ ຖອຍກ່ອນ ຖອຍກ່ອນ ເກົ່າລວຍມາ ລວຍມາ ບໍ່ຕ້ອງໄປ. ເຫັນຢູ່ ນີ້ເດ້ ມາແລ້ວ ບໍ່ຢາກ ຝົນຕົກນະແນວນີ້ພີ່ນ້ອງ ມັນຊິບໍ່ຄ່ອຍມາກິນນະ ບໍ່ຄືແດດເດ້. ມັນບໍ່ມາຊ້ຳພີ່ນ້ອງເອີຍ ມັນມາດຳໂຕ ມັນບໍ່ຢາກ. ຝົນຕົກແລ້ວມັນບໍ່ຄ່ອຍກິນເນາະປາ. ຝົນຕົກລິນເບິດມື້ພີ່ນ້ອງ ຢູ່ບ້ານສວນບໍ່ອອຍເດ້. ຍັງບໍ່ແລ້ວເນາະ ຢາກໃຫ້ແລ້ວເດ້ພີ່ນ້ອງ ຄືຊິຢູ່ສະບາຍເນາະ ບໍ່ຄືຊິຍ້າຍມາຢູ່ພີ້ລະ. ບັນຍາກາດດີແຮງຢູ່ພີ້ນະ ໂອ້ ເນາະ ຊື່ນອົກຊື່ນໃຈເດ້ພີ່ນ້ອງເນາະ ເບິ່ງບັນຍາກາດນະ. ຂ້ອຍໄດ້ເຂົ້າມາກໍມີຄວາມສຸກ ຂ້ອຍນະ ຂະໜາດບໍ່ໄດ້ຢູ່ນີ້ເດ້ ຂະໜາດໄດ້ທ່ຽວມາເກືອປົງເກືອປາກໍມີຄວາມສຸກ ກໍຄືບັນຍາກາດມັນດີນະພີ່ນ້ອງ ມັນສົດຊື່ນ ມັນໂລ່ງ ສະບາຍຫູສະບາຍຕານະ ແບບຊິວ່າແນວໃດພີ່ນ້ອງ ມັນແບບເນາະ ຂ້ອຍບັດແລ້ວຈັ່ງຊິເຂົ້າໄຟມານີ້ພີ່ນ້ອງເນາະ ບັດຕູບປ່ຽນ ວ່າຊິຫັນຕູບມາທາງພີ້ເນາະ ຫັນຕູບມາທາງໜ້າ ແລ້ວຊິເອົາໄຟມາເຂົ້າເຮືອນເລີຍເນາະ ບັດແລ້ວພຸ້ນລະ ພໍໄດ້ມີໄຟໃຊ້ເວລາມາເຮັດຢູ່ເຮັດກິນຢູ່ລຸ່ມເນາະ ຊິຈັດລະບຽບໃໝ່ ບາງເທື່ອດິນກໍຊິຖົມເພີ່ມອີກພີ່ນ້ອງ ໃຫ້ມັນສູງພຽງກັບແມ່ເຖົ້າອຳລາເນາະ. ທຸກຄົນຊອບຢູ່ບໍ່ພີ່ນ້ອງ ບອຍເຂົ້າມາຖ່າຍຄລິບຢູ່ໃນບ້ານສວນເນາະ ຜູ້ໃດຢາກມາທ່ຽວມາຫຼິ້ນກໍຍິນດີຕ້ອນຮັບເບິດສູ່ຄູ່ສູ່ຄົນພີ່ນ້ອງ ກາຍໄປກາຍມາ ມາແວ່ຫຼິ້ນນຳໄດ້ເນາະ. ຜູ້ໃດຢາກມານອນພັກກໍໃຫ້ບ້ານສວນບອຍແລ້ວເດີພີ່ນ້ອງ ຈັ່ງມາ ຍັງບໍ່ແລ້ວເນາະ. ດຽວເຮົາກັບເຂົ້າກັບນ້ຳກໍຊິຫາເຍືອງຂຽດເຍືອງກົບນີ້ລະ ປີ້ງສູ່ກິນເນາະ. ຜູ້ໃດມັກທຳມະຊາດ ທຳມະຊາດກໍຕ້ອງມາຫຼິ້ນພີ້ພີ່ນ້ອງ. ອັນນີ້ວິວມຸມສູງຂອງຕົວບ້ານບອຍພີ່ນ້ອງເນາະ ວິວບ້ານສວນ ໜ້າບ້ານ ຊິມີບ່ອນນັ່ງແບບນີ້ພີ່ນ້ອງ ນັ່ງ ມີແຕ່ບ່ອນນັ່ງຂ້າງໜ້າຢ່າງດຽວເດີພີ່ນ້ອງ ທາງຂ້າງບໍ່ມີເນາະ ມີແຕ່ເປັນລາວຊື່ໆ. ນີ້ ຜູ້ໃດມັກມຸມສູງຄືບອຍນະພີ່ນ້ອງ ເຮັດບ້ານສອງຊັ້ນເພື່ອສິ່ງນີ້ລະ ເພື່ອໄດ້ແນມມຸມສູງເນາະ. ອັນນີ້ເຮືອນແມ່ເຖົ້າອຳມາລາ ແນມເບິ່ງທາງຂ້າງນີ້ແປກໆເນາະ ແນມມາທາງໜ້ານີ້ ທາງຫຼັງນີ້ງາມໆ. ໝົດໝູ່ບ້ານມີຫຼັງດຽວຈ້າ ເຮືອນແມ່ເຖົ້າອຳມາລາຫຼັງດຽວ ແບບບໍ່ຄືໃຜ ເປັນສະໄຕຂອງລາວພໍດີ. ນີ້ມຸມສູງຂອງຕົວບ້ານພີ່ນ້ອງ. ອັນນີ້ປະຕູ ປະຕູບອຍໃສ່ເປັນປະຕູໄມ້ເນາະ ປະຕູໄມ້ເບິດມັນຈັ່ງດີ. ທາງຫຼັງບໍ່ມີບ່ອນນັ່ງພີ່ນ້ອງ ມີແຕ່ລາວຈັບຢ່າງດຽວເນາະ. ລາວຈັບກໍບໍ່ໄດ້ເອົາລາຍແບບຕົກແຕ່ງເນາະ ລາວຈັບມັນຊິມີແບບຕົກແຕ່ງ ລາຍມັງກອນ ລາຍກວາງ ອີ່ຫຍັງທີ່ເປັນແຜ່ນ ແຕ່ວ່າບອຍຢາກໃຫ້ມັນລຽບໆຫຼູໆ ເຮັດແບບ ກໍເລີຍເຮັດແບບນີ້ເອົາ ຕັດໄມ້ຊື່ຈຸດ ແລ້ວກໍໃສ່ເນາະ. ຖືວ່າອອກມາຕົງຕາມແບບທີ່ບອຍຢາກໄດ້ເປະເລີຍ. ມາເບິ່ງມຸມສູງຫຼັງບ້ານຂ້ອຍນີ້ ຕິດກັນກໍເປັນເຮືອນພໍ່ເຖົ້າເລີນພີ່ນ້ອງ. ອັນນີ້ກໍຖຽງຊີມອນຄອນໄຊ ນີ້ມຸມສູງຂ້ອຍ ນີ້ ສວຍໄໝພີ່ນ້ອງ? ມີໃຄຊອບບັນຍາກາດມຸມສູງແບບນີ້ ວິວດີໆ ຜູ້ໃດເຮັດຫຍັງກໍເຫັນເບິດພີ່ນ້ອງ. ແມ່ເຖົ້າອຳມາລາເຮັດຫຍັງກໍເຫັນເບິດ ພາຜູ້ຊາຍມາຫຼິ້ນມາທ່ຽວກໍເຫັນເບິດ ພາໃຜມາກໍ ນີ້ບ້ານສວນແມ່ເຖົ້າອຳມາລາ ຕູບນ້ອຍເພິ່ນກັບຄອງໃສ່ໄກ່ເພິ່ນງາມຢູ່ເດ້. ຊົງຕົວຢູ່ສວຍເນາະ. ບອຍກໍຍັງຢາກເຮັດຊົງຕົວຢູ່ ແຕ່ວ່າເຮົາມີຫຼາຍແນວເຮັດ ກໍເລີຍບໍ່ໄດ້ເຮັດພີ່ນ້ອງ ມັນເສຍພື້ນທີ່ຫຼາຍເນາະ. ບອຍຍັງມີແນວຊິເຮັດອີກຫຼາຍຢ່າງເດ້. ແມ່ເຖົ້າອຳມາລາຍັງວ່າລາວບໍ່ໄດ້ມີລູກມີຜົວເນາະ ເຮົາພັດເພື່ອໄດ້ເກາະເຮືອນອອກໄປອີກ ເຮັດເຮືອນຄົວ ເພື່ອເຮັດບ່ອນຈອດລົດ ເພື່ອເຮັດໂຮງ ເຮັດເລົ້າເຮັດຫຍັງຊີ້ນະພີ່ນ້ອງ ເລົ້າເຂົ້າເລົ້ານ້ຳ ໄວ້ເຂົ້າໄວ້ນ້ຳຊີ້ນະ ມັນຈະບໍ່ຍາກເນາະ. ມີເລົ້າໄວ້ກໍສະບາຍ ໃຫ້ມັນມີຄົບນະພີ່ນ້ອງ ເພາະວ່າທາງນັ້ນກໍຊິມີຫ້ອງນ້ຳອີກເດ້. ຫຍັບມາກໍຊິເປັນແບບເຮືອນຄົວບ່ອນຈອດລົດອີ່ຫຍັງ. ແຕ່ກີ້ວ່າເຮັດເຮືອນຄົວຢູ່ພຸ້ນ ແລະ ຢ້ານໄດ້ແຂ່ງຝົນອອກໄປອັນເຮັດກິນຈັ່ງຊີ້ນະ. ບາງເທື່ອກໍຊິເຮັດຕິດກັບຕົວບ້ານທາງຫຼັງເກາະອອກມາເນາະ. ຫາກເຮັດບໍ່ໃຫຍ່ດອກ ຊິເຮັດແບບໂລ່ງໆຄືກັນ ເຮັດແບບໂລ່ງໆຄືຢູ່ລຸ່ມນີ້ແຫຼະ. ປະມານນີ້ພີ່ນ້ອງ. ມີເງິນເຂົ້າຫອມນະ ເປັນສະໝຸນຂ້ອຍ ນຳກົ້ນຢ່າງດຽວ. ມີເງິນ ນອນລົງດູ ນອນລົງ. ເບິ່ງດູທ້ອງນະ ຫຼາຍຄົນມີຫົວມີເງິນເຊົາແລ້ວເດີພີ່ນ້ອງ ມີເງິນຫາຍແລ້ວນີ້ແຜ. ຂ້ອຍເປັນຄົນ ແຕ່ກີ້ວ່າຊິພາຂຶ້ນໄປອັນຫຍັງເກາະ ຕັດໄໝ ບອຍຕັດໃຫ້ເອງເດ້ ບອຍຕັດໄໝໃຫ້ເພິ່ນເອງ ຕັດບໍ່ຍາກພີ່ນ້ອງ ກໍເລີຍບໍ່ໄດ້ພາຂຶ້ນ ເຊົາແລ້ວ ອ້ວນດຽວນີ້ ອ້ວນແຮງດຽວນີ້ ຫຼັງຈາກທີ່ຜ່າຕັດມາເປັນໝັນນີ້ກະອ້ວນຂຶ້ນຫຼາຍ ກິນເຂົ້າກໍຫຼາຍນີ້ ຂ້ອຍເກືອແຕ່ລະເທື່ອນີ້ ເຂົ້າເບິດຫຼາຍເຕີບເດ້ພີ່ນ້ອງ ມີເງິນກັບເຂົ້າຫອມກິນນີ້ ມີເງິນນີ້ສຸດຍອດ ກິນເກັ່ງ ເຂົ້າເຄິ່ງຕິບນະເບິດ ນີ້ ກິນເຂົ້ານະເທື່ອລະຕິບ ສອງໂຕນີ້ມານີ້ເປືອງເຂົ້າ ກິນຫຼາຍ ມີເງິນ. ໄປລູກມາ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ບອຍແດ່ເດີເນາະ ໄປແລ້ວ ສະບາຍດີ.